ທັກທາຍສະບາຍດີທຸກຄົນ ມາພົບມາເຈີແມ່ອີກແລ້ວ ມາເບິ່ງນ້ອງເດີ ມາກວນປາເດີທຸກຄົນ. ຕຶກສະດຸງ ມີຜູ້ຕຶກສະດຸງ ມີຜູ້ຊ້ອນ ນີ້ມີຄົນຫຼາກຫຼາຍຢູ່ ວ່າເພິ່ນຊິໄດ້ໜ້ອຍຫຼາຍນຳໃດ. ເອົາ ຝາກຕິດຕາມໄປນຳກັນເດີທຸກຄົນ. ດຽວວ່າຕອນໄດ້ຫັ້ນຊິຖ່າຍໃຫ້ເບິ່ງ. ຕອນນີ້ເພິ່ນກຳລັງລົງໜອງຢູ່ເດີນີ້. ເອົາ ເບິ່ງນຳກັນ ເບິ່ງນຳກັນ. ກຳລັງຊິກວນທຸກຄົນ ຊ້ອນ ມີຜູ້ຊ້ອນ ມີຜູ້ຖືສະລາມກໍມີທຸກຄົນນີ້. ມາຊ້ອນປານຳແມ່ນ້ອງເດືອນ ໄດ້ບ້ານນາກະທິງ ເມືອງອາດສະພອນ. ດຽວຕອນຊິຂຶ້ນໄປແລ້ວໄດ້ຫຼ້ອຍຫຼາຍສ່ຳໃດ ດຽວຊິຖ່າຍໃຫ້ເບິ່ງອີກເດີທຸກຄົນ. ບໍ່ ໂຕຕານນະ ປະນ້ອຍ ບັດອອດ ກູຈະໄງ ບັດອອດ ຍາແຮງຕານ ຍາຕະເກີຍຕານ ສະເດົາອິນບົງຈາ ດອຍຍິກັນຍ້ວຍແຊກ ຈຶກະຄອຍຈາ. ບຽກກະ ບຽກກັນແຊງເກນະ. ຄັນອະໄລວິລຈະກີຈະໄດ້ ໃຫ້ລະມັນລົດລະມັນລາງ. ຕວກເສຍ. ໜາວກະອິດໃໝ່ ຄືກະບັງອະດະໃໝ່ ຈະຖ່າຍຕະໂລກໃໝ່. ບອກແມ່ນເປຕະໃໝ່. ບ່ອນຜົວໂຣນະຍະ ອໍຍະເລີ ຄັນປັນຍະ ເມື່ອຕະອ່ອນນີ້ນຸ່ນ. ເພິ່ນໂດກຄຸມລຽວມຽງຈະຣຽມມາວັນ ກໍລະຕຣັງ ຮືສະລາມກີອະ. ເພິ່ນກຳລັງຮືກະຖາມຢູ່ເດີທຸກຄົນ ເພາະວ່າບໍ່ຮູ້ພາສາຄວາມລາວ ຈັກເວົ້າອີຫຍັງກໍ ພາສາລາວເທິງລະຮູ້ ພາສາບ້ານແມ່ນ້ອງເດືອນ. ເພິ່ນຍັງບໍ່ໄດ້ສອນຖາວອນນະ ເພາະວ່າມັນຮົກຫຼາຍນີ້ ມີວຽກມີງານກໍພາກັນລົງສອນຢູ່ຫ້ວຍທຸກຄົນ. ຍັງບໍ່ໄດ້ດຳໄຮ່ດຳນາເດີ ບ້ານແມ່ນ້ອງເດືອນນີ້ຍັງ ຝົນບໍ່ຕົກທຸກຄົນ ນ້ຳໃນຫ້ວຍຈົນບໍ່ມີນີ້ນະ. ສອງສາມຄົນ ຜູ້ຊາຍມີແຕ່ສອງຄົນຊື່ໆ. ກຸຍວັນຕ່ອຍມາເສຍ ກຸຍໆ ເກລັກໆ ຈອນຄຣັງໃໝ່. ເອັນຫິເດັກປາຄັນແມ່ ເຈາະນອນຫົວກວຍຕະຢາໄດ້ ຕີນຈະເລຍໄດ້. ເອກອບຄືເອເຕະ ອາເດີ ຄູບອກຈອງເອດແມ່ນຫັນຫວຽດ 25,000 ໂປຈີນໂປດອກ. ເພິ່ນກຳລັງຮືສະລາມຢູ່ທຸກຄົນ ຕອນນີ້ຍັງບໍ່ໄດ້ສອນເດ້. ດຽວຕອນສອນໄດ້ ດຽວແມ່ເດືອນຊິຖ່າຍໃຫ້ເບິ່ງອີກທີໜຶ່ງເດີທຸກຄົນ. ເພິ່ນກຳລັງມ້າງຢູ່ຕອນນີ້ນະ ຍັງສອນບໍ່ໄດ້ ມັນຮົກຫຼາຍຢູ່ຫ້ວຍຢູ່ບ້ານແມ່ນ້ອງເດືອນເດີທຸກຄົນ. ອັນເປາະເຊີຍເຂົ້າໄປນຸ່ນນະ. ນະ ໄປແຕ່ເຈາະລາງບໍ່ການເອີຍ ລາງກະເບິ່ນ ແຊງກະເຈາະລາງ ກຸຍອະໄລ ກຸຍເຖົ້າກະມັງລະເຈາະລາງ. ເຮີ້ຍ ກໍເຄີຍໄປຕວກແທ້ໆ ຫາກະຖ່າຍມັນຈົບຄລິບວະ ນະ ຊິຄືເຈາະໂທລະສັບກັບໃນຖົງຢາງກະແຄລະເດີ. ຊິຄຸຕົວເດີ ຫາກຖົງຢາງນຳດັງໄງ ຊິນົວ ຊິຂີ້ເຈາະຂອງເຂົາກໍມີ. ເຈາະກອບນີ້ ເອົາວຽກຈີກອບໃໝ່ນີ້ ມັນເອົາບໍ່ບາງ ມາຈີກອບອັນ ວຽກວັນ ຄືແມ່ລາວເດີ. ອະລາວດາ ຄືວິທຸ ອະແລະ ອັນບາງຄືວິທຸ ຕາຍ ມີຈິລະ. ເອົາ ແມ່ນເດືອນຂໍລ່ຳລາໄປກ່ອນທຸກຄົນ ນີ້ມັນຫົກຫຼາຍ ເພິ່ນກໍເລີຍຈູດເອົານະ. ຂໍຈົບຄລິບພຽງເທົ່ານີ້ເດີ ຝາກເປັນກຳລັງໃຈ ຝາກຕິດຕາມແມ່ນ້ອງເດືອນແດ່ ກົດໄລກົດແຊແດ່ ຝາກເປັນກຳລັງໃຈໃຫ້ແດ່. ດຽວຕອນສອນແລ້ວ ແລ້ວຊິຖ່າຍບັນຍາກາດໃຫ້ເບິ່ງອີກເດີທຸກຄົນ. ສະບາຍດີ ສະບາຍດີ.